ທາຍສະບາຍດີເດີ ພໍ່ແມ່ພີ່ນ້ອງ ເອົາເລີຍເນາະ ພໍ່ແມ່ພີ່ນ້ອງ ສາວນາງກໍຊິມາຖ່າຍໃຫ້ພີ່ນ້ອງເບິ່ງ ໃຫ້ FC ເບິ່ງອີກເດີ. ຂຶ້ນມາ ຊິມາຂຶ້ນເຮືອນນ້ອງກະແຕ ເພາະວ່າສາວນາງບໍ່ໄດ້ຂຶ້ນຈັກເທື່ອ ພໍ່ແມ່ພີ່ນ້ອງ. ເຫັນເຂົາເຈົ້າມົກຢູ່ນີ້ ສາວນາງກໍຊິຂຶ້ນໄປເບິ່ງນຳກັນນີ້ແຫຼະເນາະ. ໄປ ຈັ່ງກັນຂຶ້ນໄປເບິ່ງນຳກັນເລີຍ. ສາວນາງລອງເບິ່ງ. ຢູ່ຊິໄປບ້ານເດີນີ້ ມື້ອື່ນ ມື້ອື່ນກໍໄປວຽງເດີນີ້. ຜູ້ໃດຊິໄປວຽງນີ້ລະ? ຢ່າບອກຍັງເຖິງອ້າຍເພິ່ນຢູ່ບໍ່ ເອົ້າ ລະ? ກິນເຂົ້າກັບຫຍັງນະ? ໂດຍ ໂດຍ ຂຶ້ນມາເບິ່ງ ຍັງບໍ່ໄດ້ຂຶ້ນຈັກເທື່ອໃດນີ້ຫະ. ວ່າເຮັດຫຍັງຫຼາຍແທ້ນີ້ ບໍ່? ຂຶ້ນຄັ້ງແລກໃດນີ້ ເຮືອນຫຼັງນີ້ຍັງບໍ່ໄດ້ຂຶ້ນຈັກເທື່ອ. ປ້າ ງາມເນາະ. ເອີ ໂທ້ ງາມອີ່ຫຼີນີ້ ງາມອີ່ຫຼີ. ບໍ່ ຂ້ອຍບໍ່ໄດ້ຂຶ້ນຈັກເທື່ອໃດ ຂຶ້ນຄັ້ງແລກມື້ນີ້ແຫຼະນີ້. ເຮືອນອັນນີ້ ບໍ່ເຄີຍຂຶ້ນຈັກເທື່ອ. ຂຶ້ນມາກໍຄັກແລ້ວ ຂຶ້ນຄັ້ງແລກດຽວນີ້ເລີຍນີ້. ຄັ້ງແລກເວີຍ. ໂອ້ ຮອຍຍິ້ມນ້ອງໂອ້ຍນີ້ຄືແບບເບີກບານຊື່ນໃຈເລີຍນະ. ເຫັນຜູ້ສາວບໍ່? ເອີ ໂອ້ຍ ມັກຜູ້ສາວ. ແໝ່ ຢ່າຝາກເຖິງອ້າຍໂອ້ຍຢູ່ບໍ່ ຊິຂຶ້ນໄປປ່າລະ? ນ້ອງໂອ້ຍຈ້ະ ຢ່າຝາກຫຍັງເຖິງນ້ອງຢູ່ບໍ່ ເພິ່ນຊິໄປປ່າແນວໃດ? ແມ່ນບໍ່? ຄວາມໃນໃຈເປັນໝື່ນລ້ານຄຳນະ. ເອີ ຊິພາກັນໄປໃສຫະ? ສະບາຍດີ ຊ່າງວຽງ ເບົາລີ ແດດຢູ່ບໍ່? ເຫັນເພິ່ນແຍງໆຢູ່ເນາະ ນ້ອງໂອ້ຍ ກໍຊີ້ແບບ ຊີ້ແບບຢູ່ ເພິ່ນແນ່ຢູ່ມືດເດ້. ເພິ່ນຊີ້ຫຍັງເວົ້າຫຍັງ. ກິນເຂົ້າກັບຫຍັງນີ້? ແຍງຢູ່. ເອີ ປີ້ງປາ ກິນບໍ່ມີແຈ່ວອີກ ກິນແບບຊີ້. ເອີ ວ່າຢ້ານວ່າທາງນ້ອງເພິ່ນມີວຽກມີງານໄປ ກະໃຫ້ນ້ອງເພິ່ນໄປຕາກຜ້າຕາກແພບໍ່? ຕາກຜ້າບໍ່ຕາວັນ? ເອີ ເພິ່ນກໍຢາກເຂີນໆອາຍໆເນາະ ເພາະວ່າເພິ່ນປ່ຽນໂສມມາໃໝ່ ພີ່ນ້ອງເອີຍ. ເອີຍ ບ້ານເຂີນແລ້ວບາດ ຊີ້ແລ້ວ ຜູ້ແສບຜູ້ສາວ ຜູ້ບ່າວຜູ້ແພ້ວ ເຂີນແລ້ວເນາະ. ສະແດງວ່າຊຸເຈົ້ານີ້ຄຸຍສາວໃຫ້ບ່າວໂອ້ຍບໍ່ດຽວນີ້ນະ? ບໍ່ແລ້ວ ເວົ້າຫຍອກກັນໄປ ຂຶ້ນກັບຫົວໃຈເພິ່ນເອງດອກອັນນັ້ນເນາະ. ຫົວໃຈອ້າຍໂອ້ຍກຳລັງເປັນສີຊົມພູ. ຊິປ້ອງເຂົາກໍບໍ່ເອົາແລ້ວລະວ່າ ແມ່ນແນວປ້ອງໄດ໋ຕອນນີ້ເນາະ. ເຮັດຄືບໍ່ແຮງວະເນາະ. ອ່າ ຊະ ພີ່ນ້ອງເອີຍ ເນາະ ນ້ອງກະແຕ ທາງນ້ອງແຕເພິ່ນກໍບໍ່ຢູ່ຊ້ຳ ເພິ່ນໄປໃສກ່ອນລະ? ອໍ ຢູ່ເຮືອນເອື້ອຍເທືອງບໍ? ເອົາເພິ່ນມາແລ້ວບໍ່? ຊະ ພີ່ນ້ອງເອີຍ ຖືວ່າຄລິບນີ້ກໍຊິປະມານນີ້ເນາະ ພີ່ນ້ອງ ຕ່າງຫຼິ້ນຕ່າງແຊວ ຫຍອກກັນຫຼິ້ນ ພີ່ນ້ອງເອີຍ. ຖືວ່າຄລິບນີ້ກໍແວະມາ ເວົ້າດັງໆ ນຶກວ່າ ບໍ່ໄດ້ຍິນເນາະ ຈັກເວົ້າຫຍັງ. ເວົ້າກັນຊິບໃສ່ຫູເອົາ. ເອີ ງຶກຫົວໄປຫົວ. ນ້ອງເຄີຍກໍບອກວິທີອັນລຸງແດ່ ເວລາເວົ້າກັບແສບສາວນະ. ເອີ ແຊວຫຼາຍແລ້ວເຄີຍເດີ ຢ່າເດ້ ໄປ. ໂອເຄ ຊັ້ນພີ່ນ້ອງເອີຍ ເວົ້າຫຼາຍຢ່າກັນຮ້າຍເນາະ. ສະບາຍດີທາງນ້ອງໂອ້ຍ ທາງອີ່ຫຼ້າ ໂດຍ ໄປກ່ອນພີ່ນ້ອງເອີຍ. ໂອ້ ໄປກ່ອນບໍ່? ຊານະ ຂ້ອຍຜູ້ເຖົ້າເລີຍ ຖືວ່າອັນນີ້ແຮງໂຫດເດ້. ຈົນໄປເອົາ ເອົາໄປເລີຍ. ເອົາ ໃຫ້ທາງ ເດີນແມ່ເອົາ ມາ ຕັ້ງໄວ້ ຕັ້ງໄວ້ ຈັບໃຫ້ນີ້. ຕອນນີ້ບໍ່ຊະ ອັນນີ້ເດີບໍ່? ແມ່ນຫຍັງ ຢາກກິນເຂົ້າບໍ່? ແຈ້ງຂ່າວດີເບົາໂອ້ຍເລີຍ. ເຈົ້າກໍຕັ້ງໄວ້ໃຫ້ເຈົ້າ ເອົາ ກິນເຂົ້າ. ອໍ ນ້ອງບອຍກິນເຂົ້າ ພີ່ນ້ອງເອີຍ. ເພິ່ນຍັງບໍ່ໄດ້ກິນເຂົ້າທ່ຽງ. ເປັນຫຍັງ? ວຽກຫຍັງມື້ນີ້ເນາະ ມາເຖິງທີ່. ຍົກຄືມານັ່ງແຈຄັກ. ທີ່ວ່າເພິ່ນຍັງບໍ່ເຄີຍມາເບິ່ງເລື່ອງວ່າທາງນີ້ເດ້ ບັດນີ້ເນາະ ນ້ອງເຕ ມາຂາຍເສື້ອໃຫ້. ເປີດພາບຂຶ້ນມາເຈີກັນສອງພີ່ນ້ອງ ສະບາຍດີເດີ ອີ່ຫຼ້າ ທັງນ້ອງໂອ້ຍນຳເນາະ. ນເລີຍເນາະ. ກິນຕະຫຼອດ ອັນນີ້ບໍ່ມີຢຸດ ບໍ່ມີພັກ. ອ້າວ ໜຸ່ມບອຍກັບຄົນກຳລັງກິນເນາະ. ໄວກຳລັງຈະເລີນເຕີບໂຕ. ໄປຊື້ເສື້ອ ໄປເອົາເສື້ອ. ເອົາເສື້ອ ຢາກໄດ້ນຳຈັກນະ. ເອົາ ຢາກໄດ້ຢູ່ເດ້ເນາະ. ໂອ້ຍ ເສື້ອມັນຄືອ້າຍເທີເຮີ້ຍ. ເອີ ໃຫຍ່ເນາະ. ໃຫ້ອ້າຍ ພໍດີ ພໍດີຊ່ຳອ້າຍເດ້ຫາ ເສື້ອມັນໃຫຍ່ເນາະ. ພໍດີເດ້ຫາກະໂຕ. ໃຫຍ່ ຂາຍຕໍ່ບໍ່? ຂາຍຕໍ່ບໍ່ລະວະ? ເພິ່ນຊື້ເສື້ອຄູ່ມາໃສ່ກັບຜົວເພິ່ນອີກ. ເສື້ອຄູ່ເດ້ ເສື້ອຄູ່ເດ້ຈ້ະ. ເສື້ອຄູ່ເພິ່ນວ່າຍັງມີແນວຮ່ວມນຳໝູ່ອີກໄດ້. ຊ່ວງນີ້ ຢືດຫາອີກວ່າ ເຜື່ອມາອີກ. ແຊບດີນະ. ປ້າ ຄືຊິມາໂຕໃຫຍ່ແທ້ນີ້ເນາະ. ໃສ່ຫຍັງອັນນີ້ນະ? ເບິດແລ້ວຄລິບນະ ແຕ່ວ່າຂ້ອຍຍັງບໍ່ໄດ້ເປີດ. ໃຫຍ່ແຮງ. XL ປ້າ ໃຫຍ່ ໂອ້ ໃສ່ XL ໂອ້ຍ ມັນກະໂຕຜົວເຈົ້າໃຫຍ່ຢູ່ ໃສ່ໄດ້ຢູ່ດອກຈຳ. ນຸ່ງນອນໂລດນະ. ໄປເອົາເສື້ອນີ້ບໍ່ ຄືວ່າອອກໄປເຫິງແທ້? ເອົາເສື້ອ ເອີ ນ້ອງເພິ່ນໄປວຽກ. ແມ່ນຫຍັງໜຸ່ມບອຍ? ອີຫຍັງຄືຍິ້ມຜູ້ດຽວອະ? ໃຫ້ນ້ອງເຕດຸມໆບໍ່? ເອົາໃຫ້ຂຶ້ນມານຳກັນນີ້ເນາະ ເປັນຫຍັງ? ຂຶ້ນມານຳແມ່ ແມ່ ແມ່ມາຟັງຂ່າວດີຈາກແມ່ນາງນີ້. ແມ່ນາງຊິມີຂອງມາເຊີໄພ ມີຂ່າວດີມາແຈ້ງໄດ້ແມ່ນາງ. ຟັງກັນພີ່ນ້ອງ. ສະບາຍດີເອື້ອຍນາງ. ໜຸ່ມໆ ມາທາງນີ້ບໍ່? ບໍ່ ທາງນັ້ນກໍໜຸ່ມ ທາງນີ້ກໍໜຸ່ມເດ້ເນາະ. ວ່າເບິ່ງກ້ອງ ມາກ້ອງມາທາງນີ້ເນາະ. ເອົ້າ ໄດ້ຍິນແຕ່ສຽງປາກ ບໍ່ເຫັນຄົນນະພີ່ນ້ອງເອີຍ. ເອີ ເອົາ ໂອເຄ ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍ. ເອົາ ມີແຕ່ໜຸ່ມໂອຍກັບໜຸ່ມແຕຫັ້ນນະ. ພີ່ນ້ອງເຈົ້າກໍໄດ້ເນາະ. ແມ່ນ. ຫຍັບເຂົ້າຫາກັນອີກກໍໄດ້ ບາດນີ້ເນາະ. ຊິດໆກັນແດ່ ຊິໄດ້ມາບອກລູກເນາະ. ມື້ນີ້ກໍໄດ້ ສາວນາງກໍໄດ້ ຟັງກ່ອນເດີ ມາແຈ້ງ ມາແຈ້ງບອກກ່ອນ. ຂ່າວດີ ດີ ດີແຮງເດ້. ຂ່າວດີບໍ່? ແມ່ນາງມີຂອງມາເຊີໄພນ້ອງແຕກັບບ່າວໂອຍ. ບໍ່ ຊິມາຖາມລູກວ່າ ເພາະວ່າ FC ເພິ່ນກໍຫຼາຍຄົນເນາະ ເພິ່ນຄອມເມັນມາວ່າ ສາວນາງ ເຈົ້າຄືບໍ່ໃຫ້ອັນບ່າວໂອຍຊະ ເຮືອນຊານຫັ້ນນະ. ແບບວ່າສາວນາງກໍບອກວ່າມັນບໍ່ແມ່ນເຮືອນຂອງສາວນາງເດີ ອັນນີ້ພໍ່ແມ່ພີ່ນ້ອງ ເປັນເຮືອນຂອງນ້ອງສາວຂອງສາວນາງ. ແຕ່ສາວນາງຫາກໃຫ້ເພິ່ນຢູ່ ແລະມື້ນີ້ແຫຼະຊິຖາມຈາກລູກ ເພາະວ່າເພິ່ນກໍບອກແຕ່ເຫິງແລ້ວ ແຕ່ ໄປນັ່ງ ແລ້ວເຈົ້າໄປນັ່ງທາງນອກພຸ້ນ ນັ່ງນີ້ກໍໄດ້ມັ້ງ ບໍ່ໄດ້ຍິນແຕ່ສຽງ. ເອີ ໄປໂລດ ທາງແມ່ນາງ ມັນຈັ່ງເປັນການ ມັນໄລ່ແລ້ວມາແມ່ ໄລ່ແຫຼະ ມັນຈັ່ງ ເຈົ້າຈະເບິ່ງເດີ ຊ່ອງຂອງລາວເລີຍເດ້ ມັນໃຫ້ລາວໄປຢູ່ຂ້າງນັ້ນ ແມ່ນ ແມ່ນ ມັນຈັ່ງຊິເຂົ້າກັນ ແມ່ນລະ ເນາະ ບັດນີ້ເນາະ ເອີ ລາວເປັນຄົນ ຮອດຂັ້ນໃດແລ້ວ ບັດນີ້ຂ້ອຍລືມຄຳເວົ້າແລ້ວເດ້ ເອົາໃໝ່ກໍໄດ້ ເລີ່ມໃໝ່ໂລດ ເລີ່ມໃໝ່ເດີນີ້ເນາະ ແມ່ນ ໄດ້ຢູ່ດອກ ເນາະ ທາງແມ່ນາງເພິ່ນມີເລື່ອງຫຍັງເດ້ ຊິມາແຈ້ງທາງນ້ອງໆເພິ່ນເນາະ ເບິດທຸກຊ່ອງເລີຍ ໂດຍ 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 ມື້ນີ້ກະນາງກະຊິມາແຈ້ງຂ່າວໃຫ້ລູກຟັງພໍ່ແມ່ພີ່ນ້ອງ ໂດຍ ເພາະວ່າມັນກະແຕ່ເຫິງໆແລ້ວເລື່ອງດິນເນາະ FC ກະທາງຊ່ອງສາວນາງ ຫຼືວ່າຊ່ອງອື່ນໆ ກະຊິຄອມເມັນມາວ່າ ເອົ້າ ສາວນາງເປັນຫຍັງຈັ່ງບໍ່ໃຫ້ອັນບ່າວໂອຍຊະເຮືອນຫັ້ນ. ສາວນາງກະຊິມາແຈ້ງຂ່າວວ່າບໍ່ແມ່ນເຮືອນຂອງສາວນາງ ກະບໍ່ແມ່ນດິນຂອງສາວນາງ ແຕ່ສາວນາງເປັນຄົນຊື້ ເພາະວ່າມັນເປັນເຮືອນຂອງນ້ອງສາວຂອງສາວນາງ ພໍ່ແມ່ພີ່ນ້ອງ ເປັນເຮືອນຂອງນ້ອງເນາະ ແມ່ນ ເພາະວ່ານ້ອງເພິ່ນເຮັດວຽກຢູ່ປະເທດໄທ ເພິ່ນເຮັດກັບຜົວເພິ່ນ ແລະເພິ່ນກໍຝາກເງິນມາໃຫ້ສາວນາງຊື້ ສາວນາງກໍຊື້ໄວ້ໃຫ້ເພິ່ນ ໂດຍ ແລະມື້ນີ້ກໍເລີຍຊິມາບອກທາງລູກວ່າ ສົມມຸດວ່າເຂົາເຈົ້າຂາຍແຕ່ເຫິງແລ້ວເຮືອນຫຼັງນັ້ນໃຫ້ເຈົ້ານອນ ແຕ່ແມ່ກໍຍັງບໍ່ມີຜູ້ຊື້ ແມ່ກໍຍັງບໍ່ບອກເຈົ້າ ແລະມື້ນີ້ກໍເລີຍຊິມາບອກເຈົ້າ ບໍ່ແມ່ນວ່າຊິວ່ານ້ອງກະແຕມາໄດ້ເຮືອນແລ້ວໄດ໋ ເພິ່ນຈັ່ງຊິຂາຍ ເພິ່ນຂາຍແຕ່ກ່ອນຫັ້ນ ແຕ່ບໍ່ມີຜູ້ຊື້ ແລະຄັນຖ້າວ່າມີຜູ້ຊື້ ແລະແມ່ຊິໄດ້ຂາຍເຮືອນນະ ສົມມຸດວ່າຂາຍແລ້ວເຈົ້າຊິໄປຢູ່ໃສ? ກໍມາຢູ່ນີ້ແຫຼະ. ຮະ? ມາຢູ່ນຳນ້ອງ ອັນນັ້ນແຫຼະ ແມ່ຢາກບອກເຈົ້າແບບນັ້ນແຫຼະ ເພາະວ່າ ຢ້ານວ່າເສຍໃຈເນາະ ນັ້ນແຫຼະ ຈະໜ້ອຍປັດ ເອົ້າ FC ປັດວ່າ ເອົ້າ ສາວນາງປັດຢາກຂາຍ ປັດຄືວ່າບອກປຸບປັບແລ້ວຂາຍໂລດຫັ້ນນະ ຄືບໍ່ຂາຍແຕ່ເຫິງ ຄືບໍ່ຂາຍແຕ່ເຫິງ ແຕ່ເພາະວ່າເພິ່ນຈ້າວຂາຍແຕ່ເຫິງແລ້ວນີ້ກະບໍ່ເຊື່ອ ລະໃຫ້ຖາມນ້ອງກະແຕເອງ ຈາກປາກນ້ອງກະແຕ ໃຫ້ນ້ອງກະແຕເລົ່າວ່າແຕ່ມື້ຂ້ອຍຊື້ມັນເປັນເງິນຂ້ອຍ ຫຼືເປັນເງິນນ້ອງສາວ ກະຄືວ່າລູກເພິ່ນຮູ້. ເຈົ້າຮັບຮູ້ນຳກັນນະວ່າແຕ່ ເພິ່ນຕື່ນກ້ອງພີ່ນ້ອງເອີຍ. ໂອ້ ຂ້ອຍກໍຕື່ນຄືກັນແຫຼະ ຄິດວ່າອີຫຍັງ ຂ້ອຍຄິດວ່າງູເຫົ່າ. ໃຫ້ນ້ອງເພິ່ນເລົ່າກ່ອນ. ມີແຕ່ໃຫ້ນ້ອງແຕອະທິບາຍໃຫ້ FC ເພິ່ນເຂົ້າໃຈແລ້ວ ຈັກໜ້ອຍ FC ເພິ່ນໂຈມຕີທາງເອື້ອຍນາງ. ແມ່ນາງເປັນຄົນຊື້ ຫາກເງິນນະເປັນເງິນຂອງນ້ອງລາວຫັ້ນນະ. ໂດຍ ແລ້ວແມ່ນວ່າຕອນທີແລກນ້ອງເຈົ້າຂາຍກໍເຈົ້າຂາຍໃຫ້ແມ່ນາງ ທາງແມ່ນາງກໍເລີຍວ່າມີຄົນຢາກໄດ້ຢູ່ເປັນນ້ອງລາວ ເງິນກໍເປັນແມ່ນາງມາປົງເອງ ຫາກເງິນນະເງິນນ້ອງລາວ ເປັນດິນຂອງນ້ອງລາວ ເຮືອນນ້ອງລາວແນວນີ້ຫັ້ນນະ. ແມ່ນາງນະເວົ້າງ່າຍ ແມ່ນາງນະບໍ່ມີສິດຫຍັງເລີຍກັບດິນກັບເຮືອນນັ້ນນະ ດິນຂອງນ້ອງລາວ. ແລະບັດນີ້ແຫຼະ ຊຸມເຈົ້າແລະຂໍວ່າ ຄັນວ່າຊິຢາກຂາຍ ຊາວຢາກຂາຍ ແລ້ວຊິຂໍເຮັດບຸນແລ້ວ. ແມ່ນ ນະ ຂໍເຮັດບຸນແລ້ວ ແລ້ວຈັ່ງຊິອອກໄປເນາະ. ແມ່ນ ແລ້ວຂ້ອຍກໍເລີຍວ່າ ເອີ ກະຢ່າວ່າ ເພາະວ່າມັນບໍ່ມີຜູ້ຊື້ ເພາະວ່າເຈົ້າແລ້ວມີເຈົ້າໜຶ່ງກໍມາເບິ່ງ ແລ້ວບັດນີ້ລູກເພິ່ນບໍ່ໃຫ້ເອົາ ເພິ່ນວ່າເພິ່ນຢາກເຮັດເຮືອນວິລາຫັ້ນນະ ຂ້ອຍກໍເລີຍຢຸດ ແລ້ວກໍຍັງບໍ່ໄດ້ບອກລູກຫັ້ນນະ. ແຕ່ມາໂອຍ ຂ້ອຍຍັງບໍ່ໄດ້ບອກວ່າ ເອີ ວ່າຊິເຈົ້າຂາຍຈັ່ງຊັ້ນຊີ້ ຂ້ອຍຖ້າສົມມຸດວ່າມີຜູ້ຕົກລົງປະມານທິດໜຶ່ງແລ້ວ ຂ້ອຍຈັ່ງຊິບອກເພິ່ນ ຄວາມຄິດຫັ້ນນະ. ແຕ່ຢາກໃຫ້ເພິ່ນນອນກ່ອນ ເພາະວ່ານອນຫັ້ນມັນກໍຄວາມອົບອຸ່ນເຮົາເນາະ ເຮົາກໍບໍ່ຢ້ານຫັ້ນນະ ຄວາມຄິດນັ້ນ. ແຕ່ຈິງແລ້ວຂ້ອຍກໍບໍ່ຢາກໃຫ້ຂາຍ ແຕ່ເປັນຫຍັງຂ້ອຍຈຶ່ງບໍ່ຢາກໃຫ້ຂາຍ ບໍ່ໃຫ້ຂາຍ ເພາະວ່າມັນຍາກ ຂ້ອຍບໍ່ມີບ່ອນຜູກງົວຍາມຝົນຕົກ. ຕົ້ນເຫດຂ້ອຍບໍ່ຢາກໃຫ້ຂາຍຫັ້ນໃດ ມັນຫາກມັນດຶງບໍ່ໄດ້ ເພາະວ່າເປັນຂອງເຂົາເນາະ. ເຮົາກໍຈຳເປັນ ເພາະວ່າ ຕາລາງເນາະ. ແມ່ນ ເພາະວ່າຍາມຝົນຈັກໜ້ອຍເດືອນ 9 ເດືອນ 10 ງົວມັນນອນບໍ່ໄດ້ ຄັນຝົນຕົກຫັ້ນນະ. ບາງໃຫ້ມັນສູງແດ່ເນາະ. ແມ່ນ ໃນໃຈກໍໂຍ ບໍ່ຢາກໃຫ້ເຂົາຂາຍພຸ້ນແຫຼະ ຄັນເວົ້າໄດ້. ມັນຫາກເມື່ອວ່າເຂົາຢາກຂາຍແລ້ວ ເຮົາກໍຫ້າມບໍ່ໄດ້ ແລ້ວກໍເລີຍຊິມາບອກລູກໂດຍຕົງໆເລີຍມື້ນີ້ຫັ້ນນະ ແບບວ່າເພິ່ນໂທບອກ. ສົມມຸດວ່າຄັນວ່າເພິ່ນຂາຍຈັກໜ້ອຍປັດ ເອີ ເປັນນຳແມ່ນາງເນາະ ແມ່ນາງບໍ່ຢາກໃຫ້ເຮົານອນຫັ້ນນະ ຢ້ານລູກຫັ້ນຄິດແບບນັ້ນ ແມ່ກໍເລີຍຊິມາບອກມື້ນີ້ແຫຼະ ໃຫ້ຮູ້ເບິດທຸກຄົນ. ແມ່ນໆ ຄືແບບນ້ອງກະແຕເພິ່ນກໍຮູ້ແຕ່ມື້ຊື້ ແຕ່ເພາະວ່າເຈົ້າຫັ້ນບໍ່ໄດ້ຢູ່. ເຈົ້າລະໄປທ່ຽວ. ມີແຕ່ພໍ່ເຈົ້າແລ້ວກໍແມ່ ແລ້ວກໍມີນ້ອງກະແຕຢູ່ນຳກັນຫັ້ນ ທີ່ແບບເວົ້າແມ່ນຫຍັງແມ່ນຫຍັງກໍຮູ້ແນວນີ້ແຫຼະນີ້ ມີແຕ່ເຈົ້າຜູ້ດຽວບໍ່ຮູ້. ອັນນັ້ນແຫຼະ ຢ້ານເຈົ້າຄິດວ່າ ເອີ ແມ່ນາງບັດຄືວ່າເຮົານອນຢູ່ດີໆ ໄປເຈົ້າຂາຍອີກແລ້ວ ເຮືອນເຮົານອນຫັ້ນນະ. ແມ່ນເນາະ ມີສິດເວົ້າອີກ. ຈັກໜ້ອຍບັດ FC ອີກກໍຊິເວົ້າອີກເນາະ ອ້າວ ບັດສາວນາງບັດເຮັດໃດຈັ່ງໄປຂາຍເຮືອນ ບັດຄືບໍ່ໃຫ້ເຂົາຢູ່ ບັດວ່າ ມັນບໍ່ແມ່ນຂອງສາວນາງ. ນັ້ນແຫຼະ ຂ້ອຍຈັ່ງຢາກອະທິບາຍໃຫ້ເພິ່ນເຂົ້າໃຈນະ. ບາງຄົນກໍວ່າ ທາງອັນສາວນາງນະໃຈດີຢູ່ ຂໍນຳລາວເລີຍວ່າ ມ້າງມາປຸກກະຕ໊ອບໃຫ້ອັນບ່າວໂອຍຢູ່ດິນຂອງນ້ອງແຕວ່າ. ນີ້ເດີ ແມ່ນ ຄັນຂອງຂ້ອຍເດີ ຂ້ອຍຊິບອກວ່າຕົງໆເລີຍ ແຕ່ກີ້ເນາະ ນ້ອງກະແຕຍັງບໍ່ໄດ້ມາເນາະ ໂດຍ ນ້ອງກະແຕເມືອຢູ່ນຳຜົວ ຄັນວ່າເປັນດິນຂ້ອຍເອງ ເປັນເຮືອນຂ້ອຍເອງ ຂ້ອຍໃຫ້ມາເຮັດໃຫ້ຍາຍແກ້ວແລ້ວ ເພາະວ່າຂ້ອຍສົງສານລາວຢູ່ຕູບເດ້ຊະ ແຕ່ກີ້ຫັ້ນ ແຕ່ຍ້ອນມັນບໍ່ເປັນຂອງຂ້ອຍ ແລ້ວມັນເຮັດຫຍັງບໍ່ໄດ້. ແມ່ນໆໆ ໄດ້ແຕ່ມອງບໍ່ ໄດ້ແຕ່ແນມເບິ່ງ ເຮັດຫຍັງບໍ່ໄດ້. ຄັນຖ້າວ່າມີຜູ້ຊື້ ແຕ່ຕອນນີ້ຍັງບໍ່ມີຜູ້ຊື້ ກໍໃຫ້ລູກນອນຄືເກົ່າ. ປົກກະຕິກໍຄືວ່າ ເວົ້າຈົນກວ່າຊິມີຜູ້ຊື້ໄປ. ແມ່ນ ຖ້າແມ່ນວ່າປຸບມື້ໃດກໍມາຈ່າຍເງິນ ເຂົາມາຈ່າຍເງິນມື້ໃດ ແມ່ນໄດ້ອອກມື້ນັ້ນ. ແມ່ນ ເຈົ້າກໍບອກເລີຍ ອອກເດ້ ມັນ ກູບໍ່ໃຫ້ມຶງຢູ່ເລີຍເດ້ ບອກເລີຍ. ບັດທີນີ້ ອັນ ບ່າວວຽງຊິຂໍຖາມອີກໜ້ອຍໜຶ່ງ ລົມກັນຕົກແຕກໄດ້ບໍ່ກັບນ້ອງ ລາຄົງລາຄານະ ວ່າປະກາດຂາຍແທ້ນະ? ກະເພິ່ນບອກຫາ ແມ່ນ 7,000 ບາດ ເພິ່ນເວົ້າ 7,000 ບາດ. ແມ່ນ ແຕ່ຂ້ອຍກະ ເອີວ່າກະໂອເຄວ່າ ຂ້ອຍກະຈ່າຍໄປ ຂ້ອຍກະຍັງບໍ່ໄດ້ຄຸຍກັນເລີຍ. ຫາກແຕ່ວ່າຄຳວ່າຕໍ່ວ່າຫຍັງ ສົມມຸດວ່າຊິມີຜູ້ຊື້ຜູ້ຫຍັງອະດີນີ້ ອາດຈະມີຢູ່ປະຈັກເນາະ. ຄັນວ່າຕໍ່ລົງ ຄັນວ່າມີຜູ້ຊື້ກະຊິປະມານຢູ່ 6,000 ຂ້ອຍຊິອັນນັ້ນໃຫ້ເລີຍນະ ຄວາມຄິດຂອງຂ້ອຍ ແຕ່ຍັງ ບໍ່ຮູ້ເນາະ ຕໍ່ລອງໃຫ້ເລີຍນະ ເຂົາກະຊິຫຼຸດ ກະຊິບໍ່ເກີນຫັ້ນເນາະ ແມ່ນ ຄວາມຄິດຫັ້ນນະ. ໂດຍໆ ນັ້ນແຫຼະ ຈັ່ງວ່າໃຫ້ທາງ FC ຫຼືວ່າ FC ຂອງນ້ອງໂອຍເນາະ ເພາະວ່າຕອນນີ້ FC ນ້ອງໂອຍມາແຮງເດ້ຕອນນີ້ນະ. ເວົ້າບໍ່ໄດ້ເດ້ເນາະ ລາງເທື່ອເພິ່ນສົງສານ ເພິ່ນຢາກຊື້ໃຫ້ນ້ອງມັນກໍມີ ເຮົາກໍບໍ່ຮູ້. ເອົາມາປູກແບບຢູ່ແບບສ່ວນໂຕເນາະ ແມ່ນໆ ອີກຢ່າງນ້ອງເພິ່ນກໍເປັນຜູ້ບ່າວພີ່ນ້ອງເອີຍ. ເພາະວ່າທາງນ້ອງລາວກໍຢາກຢູ່ສ່ວນໂຕ ລາວວ່າແບບວ່າບາງເທື່ອບາງທີກໍເກງໃຈນ້ອງນຸ່ງ. ບາງທີປັດ ແມ່ນໆ ປັດນ້ອງນຸ່ງຢູ່ກໍແມ່ນຢູ່ດອກ ແບບເຮົາປັດຢາກຢູ່ຜູ້ດຽວເນາະ. ແມ່ນໆ ເຮັດຢູ່ເຮັດກິນ ແຕ່ບັດບ່ອນຢູ່ບ່ອນນອນລະນອນຜູ້ດຽວຫັ້ນນະ. ໂດຍ ເວົ້າງ່າຍໆ ແມ່ນໆ ກໍບໍ່ແນ່ ບາງທີກໍຄັນວ່າແນວໃດກໍ ກໍຄືບອກຫັ້ນແຫຼະ ບໍ່ມີຜູ້ຊື້ກໍຄືວ່າໃຫ້ລູກນອນຕໍ່ໄປ ຍັງຢູ່ຕໍ່ໄດ້ເນາະ. ແມ່ນ ຄັນຖ້າວ່າມີຜູ້ຊື້ມື້ໃດປຶບ ມື້ໃດກໍແມ່ນວ່າ ລູກເອີຍ ມື້ນີ້ລະຂົນເຄື່ອງໄປເດີ ເຂົາຊື້ແລ້ວເດີ ກໍຄືແບບຊີ້ແຫຼະເນາະ. ເຮົາກໍແຈ້ງລ່ວງໜ້າແລ້ວ ກ່ອນໜ້ານີ້ກໍຍັງບໍ່ເຄີຍບອກລູກຈັກເທື່ອດອກ. ເປັນຈັ່ງໃດນ້ອງໂອຍ ຄວາມຮູ້ສຶກຫຼັງຈາກແມ່ມາເລົ່າໃຫ້ຟັງແບບນີ້ແລ້ວ? ເປັນຈັ່ງໃດກໍບໍ່ໄດ້ເປັນຫຍັງ ຊິວໆ ບໍ່? ຢ້ານວ່າຂ້ອຍຄຽດໃຫ້ແມ່ນາງເດີນີ້. ບໍ່ ບໍ່ໄດ້ຄຽດ ບໍ່ໄດ້ໃຫ້ຄຽດໃຫ້ຫຍັງໃຫ້ກັນເດີ ໃຫ້ເຂົ້າໃຈກັນເດີ ໃຫ້ເຂົ້າໃຈທາງແມ່ນາງນີ້ ເພາະວ່າລາວກໍມັນເປັນດິນຂອງນ້ອງລາວ ເປັນເຮືອນຂອງນ້ອງລາວ ມັນບໍ່ແມ່ນເຮືອນລາວຫັ້ນນະ. ບໍ່ເຄີຍຄຽດໃຫ້ເພິ່ນຈັກເທື່ອນະ. ບໍ່ແມ່ນຂັບໄລ່ໃສ່ໜີເດ້ເນາະ. ບໍ່ແມ່ນຢາກເປັນລູກເຂີຍບໍ່ເອີຍ? ຢ່າເຂີນຕິ ຊິມາຈັບອັນນີ້ອັນນັ້ນ ໂອ້ຍ ບໍ່ໄດ້. ດຽວບໍ່ເປັນໄດ້ ຄືນນີ້ກໍໄປສະຫຼັດແມງຂະໜູນໃຫ້ແມ່ເຖົ້າຢູ່. ວ້າ ຄວາມລັບເປີດເຜີຍ. ສະຫຼັດແມງຂະໜູນໃຫ້ແມ່ເຖົ້າ ນັ່ງຖ້າແມ່ເຖົ້າ ແມ່ເຖົ້າໄປເອົາແຕ່ການແມງຈີໆ ໄປບໍ່ ໄປເອົາແມງຂະໜູນ. ໂອ້ ແຕ່ພໍເພິ່ນຈະເວົ້າວ່າໄປກ້ານແມງຂະໜູນ ມີຜູ້ສາວໄປນຳ. ສາວໝວຍແລ້ວ ເນາະ. ເພິ່ນນີ້ກໍສະເໜ່ບໍ່ໃຊ່ຍ່ອຍເດ້ເພິ່ນນີ້ເນາະ. ເປັນແມ່ເຖົ້າແຮ່ງດີແລ້ວ. ຍັນຢືມບໍ່ຕີດອກ. ແມ່ເຖົ້າກໍໄຄ ແມ່ເຖົ້າກໍພໍດີອັນນີ້ເນາະ ໄດ້ຜົວນີ້ເລີຍນະ ຍັງບໍ່ມີຜູ້ຊາຍເນາະ ທາງເຮືອນກໍເຮັດວຽກເຮັດງານໂນ່ນນີ້ນັ້ນ ກໍພໍໄດ້ມີຜູ້ຊາຍສ່ວນຊູເນາະ ເວລາເຮັດວຽກເຮັດງານກໍ. ປີນີ້ບໍ່ເຮັດນາບໍ່ແມ່? ຈັກ ຍັງບໍ່ຮູ້. ນີ້ແຫຼະກໍຄືວ່າມາເວົ້າໃຫ້ FC ເຂົ້າໃຈເບິດທຸກຜູ້ທຸກຄົນເນາະ ເບິດທຸກໆຊ່ອງເລີຍ. ໂດຍ ວ່າຈະໜ້ອຍປາດອ້າວວ່າຊິມາດຣາມາສາວນາງ ວ່າອ້າວສາວນາງຈັ່ງຊັ້ນຈັ່ງຊີ້ ຕ້ອງໃຫ້ຄິດແບບເຂົ້າໃຈນຳສາວນາງແດ່ເດີ ພໍ່ແມ່ພີ່ນ້ອງເບິດທຸກຄົນເນາະ. ກໍຄືວ່ານ້ອງກະແຕກັບສາວນາງຮູ້ຈັກໃນໄລຍະສອງຄົນ ແລ້ວກໍກັບພໍ່ເພິ່ນ ແຕ່ຜູ້ນີ້ແຫຼະບໍ່ຮູ້ວ່າມັນເປັນແນວໃດ ມັນເປັນດິນໃຜດິນໃຜນະ. ແຕ່ຄວາມສັນຍາກັນວ່າມັນເປັນແນວໃດ ກໍຄືວ່າຈະເພິ່ນເວົ້າກັນວ່າ ຂໍເຮັດບຸນແລ້ວ ແລ້ວຈັ່ງຊິອອກໄປຈາກຫັ້ນ. ໂດຍ ເພາະວ່າບາດນີ້ແຫຼະ ກໍເຂົານ້ອງກະແຕທັງພໍ່ເພິ່ນກໍໄດ້ອອກອີ່ຫຼີ ແຕ່ໝໍໂອຍເພິ່ນມາເພິ່ນບໍ່ຮູ້ເນາະ ເພິ່ນກໍນອນຄືເກົ່າ. ໂດຍ ເຮົາກໍບໍ່ເຄີຍວ່າຫຍັງ ໃຫ້ຖາມລູກເລີຍ ບໍ່ເຄີຍເວົ້າວ່າຢ່ານອນຈັ່ງຊັ້ນຈັ່ງຊີ້ເຮີ. ໂດຍ ຍັງບໍ່ເຄີຍບອກ ຫາກເທົ່າແຕ່ວ່າເຮົາເຈົ້າຂາຍ ເຮົາເຈົ້າແທ້. ໂດຍ ແຕ່ຍັງບໍ່ມີຜູ້ຊື້. ໂດຍ ເພາະວ່າເຂົາສັ່ງໃຫ້ຂາຍ. ຄັນຖ້າວ່າມັນມີຜູ້ຊື້ແລ້ວ ເຮົາຈັ່ງຊິບອກຄວາມຄິດຫັ້ນນະ. ໂດຍ ແຕ່ອັນນີ້ມັນບໍ່ມີຜູ້ຊື້ ເຮົາກໍກະຢ່າມັນວ່າ ກະຢ່າປະໃຫ້ເພິ່ນນອນຢູ່ຫັ້ນແຫຼະ ວ່າຄັນຖ້າມີຜູ້ຊື້ພຸ້ນແຫຼະຈັ່ງຊິບອກເພິ່ນ ຄວາມຄິດຂອງຂ້ອຍກໍໄດ້. ຍົກຕົວຢ່າງແບບວ່າ ຖ້າວ່າເອື້ອຍນາງປະກາດຂາຍໄປຊີ້ແຫຼະ ມີຜູ້ຫຼັກຜູ້ໃຫຍ່ຢາກຊື້ໃຫ້ບ່າວໂອຍມາປຸກກະທ່ອມຢູ່ບ້ານນ້ອງແຕກໍໄດ້ເນາະ. ກໍແລ້ວແຕ່ເນາະ ເພາະວ່າເພິ່ນຢາກຂາຍຢູ່ແລ້ວ ເຮົາກໍຄືວ່າແຫຼະ ຂ້ອຍຫັ້ນຢາກຫ້າມ ແຕ່ມັນຫ້າມບໍ່ໄດ້ເນາະ. ແລະທາງຜູ້ຫຼັກຜູ້ໃຫຍ່ເຈົ້າເດ້ ນ້ອງແຕ ເພິ່ນອະນຸຍາດຢູ່ບໍ່ໃຫ້ບ່າວໂອຍມາຢູ່ ມາຢູ່ດິນນີ້ຫັ້ນນະ? ສົມມຸດວ່າມາປຸກກະທ່ອມນີ້ ຢູ່ໄດ້ ແບບບໍ່ໄດ້ຂຶ້ນຢູ່ນຳເຈົ້າ ແບບວ່າຢູ່ຊື່ໆຫັ້ນນະ. ຢູ່ໄດ້ ຢາກຂຶ້ນມາຢູ່ກໍຢູ່ໄດ້ ຄະແນນບໍ່ໃຫ້ຖືກອີ່ຫຍັງກັນ ໃຫ້ຢ່າຜິດຢ່າເລວກັນເທົ່ານັ້ນ. ຖືກຕ້ອງປອງດອງກັນເນາະ. ແມ່ນ ບໍ່ໃຫ້ຮ້າຍກັນ. ໂດຍ ມັນກະຄົນເນາະ ມັນຕ້ອງມີບາດຮ້າຍບາດຫຍັງແດ່ນະ. ແມ່ນໆ ຄົນເຮົາລາງເທື່ອແນວໃດເຮັດບໍ່ຖືກກະ ມັນກະໃຫ້ຮ້າຍໄດ້ ບໍ່ຖືກກະຊິໃຫ້ປ່ອຍຜ່ານໄປເລີຍ ມັນເປັນໄປບໍ່ໄດ້. ແມ່ນ ຜົວກັບເມຍກະຍັງມີບາດຜິດກັນເດ້ຊະ. ແມ່ນ ເພາະວ່າໃຜໄດ້ອັນນີ້ນະ ຍັງມີແນວຜິດເນາະ. ແມ່ນໆ ຖ້າວ່ານ້ອງເຮັດຜິດກະໃຫ້ອ້າຍບອກ ຖ້າອ້າຍເຮັດຜິດກະໃຫ້ນ້ອງບອກ ຫາກແຕ່ວ່າຕ້ອງເອົາຄວາມດີໃສ່ກັນໄປນຳຫັ້ນນະ. ແມ່ນ ແບບບໍ່ໃຫ້ໃສ່ອາລົມ ແບບໃຫ້ຄິດກ່ອນເວົ້າ. ແຕ່ລະຄົນແບບເຮົາຊິໃສ່ອາລົມໃສ່ກັນ ມັນກະເນາະ ມັນເປັນກັນແບບ ເຈົ້າກະຢາກຮ້າຍ ຂ້ອຍກະຢາກຮ້າຍ ແມ່ນລະວ່າ ມັນກະປະທະກັນ ແມ່ນລະວ່າ. ໂດຍ ເຮົາຕ້ອງແບບໃຈເຢັນໆ ເຮົາຈັ່ງມາຄຸຍກັນ ແບບເວົ້າກັນດີໆ ກະສ່ຳນັ້ນແຫຼະ ສາວນາງກະໄດ້ ພໍ່ແມ່ພີ່ນ້ອງເນາະ ກະມາບອກລູກເພິ່ນໄວ້ຊີ້ແຫຼະ. ໂດຍ ໂດຍ ແລ້ວແຕ່ ຄັນວ່າມີຜູ້ໃຫຍ່ເພິ່ນອັນນັ້ນກະບອກທາງສາວນາງ ສາວນາງກະຊິໄດ້ໂທຫານ້ອງອີກທີໜຶ່ງ ເພາະວ່າເຮົາຊິຕັດສິນໃຈເລີຍວ່າ ລາຄາສ່ຳນີ້ມັນກໍບໍ່ໄດ້ ແມ່ນລະວ່າ. ແມ່ນ ສົມມຸດວ່າເຂົາຢາກໄດ້ 7000 ຂ້ອຍໄປຂາຍ 6000 ຂ້ອຍຊິຫາເງິນມາໃສໄປຈົກໃຫ້ເຂົາ. ແມ່ນ ມັນກະ ເຮົາກໍຄິດໄປຫຼາຍຢ່າງ ເຮົາຕ້ອງໂທຫາເພິ່ນ ປະສານ ຕ້ອງຖາມກ່ອນເນາະ. ແມ່ນ ວ່າ ສ່ຳນີ້ເຈົ້າຊິຂາຍບໍ່ ຫຼືວ່າບາງທີເຂົາວ່າ ເຂົາບໍ່ຂາຍ ລາງເທື່ອ ຕອນນີ້ລາງເທື່ອເຂົາປ່ຽນໃຈຢາກຂາຍ ມັນກວ່າເກົ່າກໍມີເນາະ ເຮົາບໍ່ໄດ້ຖາມເຂົາເດ້. ແມ່ນ ເຮົາທັນໄດ້ຖາມເຂົາເດ້ ແຕ່ກີ້ແມ່ນຢູ່ເຂົາເວົ້າເຈັດ ລາງເທື່ອບັດນີ້ເຂົາເວົ້າຂຶ້ນໄປອີກກໍມີເດ້ ເຮົາບໍ່ໄດ້ຈັກເດ້. ນັ້ນແຫຼະ ເຮົາກໍບໍ່ຮູ້ຄືກັນ ມັນບໍ່ແມ່ນຂອງເຮົາເດ້. ໂດຍ ຄັນວ່າມີແບບຜູ້ໃຫຍ່ມານັ້ນກະທັງຊ່ອງໃຜກະຢ່າ ກໍມາບອກສາວນາງກ່ອນກໍໄດ້ ໂດຍ ເພາະວ່າເຮົາຊິໄດ້ໂທຫານ້ອງ ເພາະວ່າ ເຮົາຈັ່ງໄດ້ລົມກັນອີກເທື່ອໜຶ່ງເນາະ. ແມ່ນ ເພາະວ່ານ້ອງເຮົາມັນກໍໂທຍາກ ເພາະວ່າຈັກຢູ່ໃສ ເພິ່ນຈັກວ່າແບບບໍ່ຄ່ອຍມີສັນຍານຫັ້ນນະ. ແບບວຽກເພິ່ນນະ ແບບມັນກາງຄືນກໍແບບວ່າຕີ 1 ຕີ 2 ແບບກາງເວັນນີ້ແຮງເຕັກບໍ່ໄດ້ຈັບໂທລະສັບເລີຍ. ໂດຍ. ແບບວ່າມັນຕິດຕໍ່ຍາກ ເວົ້າງ່າຍໆຊະ ເຮົາຕ້ອງຖາມເບິ່ງເພິ່ນລາຍລະອຽດເຮົາກໍໄດ້. ນັ່ງຟັງກໍງ່ວງນອນແລ້ວບາດ ຊິຫຼັບແລ້ວ. ເນາະ ເນາະ ພີ່ນ້ອງ ກໍຄືວ່າທາງເອື້ອຍນາງ ຂອບໃຈເນາະ ທາງ FC ຫຼາຍໆຄົນເນາະ ທາງນ້ອງແຕ ໂດຍ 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 ຫຼືວ່າບ່າວໂອ້ຍໃຫ້ຮັບຮູ້ ຮຽບຮ້ອຍເນາະ. ເລື່ອງທີ່ເດີນທາງບ່ອນ ມີບັນຫາຫຍັງກັນເນາະ ຖືວ່າເຂົ້າໃຈໂດຍດີ. ເຈົ້າໜ້ອຍພັດຢ້ານວ່າເຂົ້າໃຈຜິດອີກແນ່ເນາະ ວ່າ ອ້າວ ນ້ອງນຸ່ງໄດ້ເຮືອນແລ້ວ ພັດບໍ່ຢາກໃຫ້ຢູ່ເຮືອນຢູ່ຊານ ພັດ ອ້າວ ເຂົ້າໃຈຜິດໄປຕ່າງໆນານາອີກແລ້ວເນາະ. ຮັບຊາບຮຽບຮ້ອຍເນາະ ບ່າວໂອ້ຍ. ບໍ່ໄດ້ນ້ອຍໃຈທາງແມ່ນາງຕິ? ເຮົາເຂົ້າໃຈ ເຂົ້າໃຈກັນຕິ? ໂດຍ. ດີແລ້ວ. ສ່ຳແມ່ເຈົ້າຜູ້ໜຶ່ງພຸ້ນໃດ໋ນີ້ກະນ້ອງເອີຍ. ແມ່ເຖົ້າໃນອະນາຄົດ. ບໍ່ ກໍຄືຄວາມ ເປັນວຽກເປັນງານກັນເນາະ. ກໍຄວາມຄິດຂອງເຮົາເນາະ ຄັນສົມມຸດວ່າ ຄັນວ່າເຮົາຊິແບບບໍ່ດີຕໍ່ກັນຫັ້ນນະ ຈະວ່າບໍ່ ເຮົາຊື້ປຶບ ເຮົາບໍ່ໃຫ້ຢູ່ກໍສິດຂອງເຂົາແມ່ນຫຼືວ່າ? ແມ່ນ. ສົມມຸດວ່ານ້ອງຂ້ອຍເວົ້າບໍ່ໃຫ້ຢູ່ ຂ້ອຍກໍຫ້າມຫຍັງບໍ່ໄດ້. ອັນນີ້ນ້ອງເຂົາວ່າ ເຈົ້າຂາຍ ເຈົ້າຂາຍ ກໍເພາະວ່າຂ້ອຍກໍບໍ່ໄດ້ຕິດຕໍ່ຫາ ເອົາໃຫ້ລູກຢູ່ ເພາະກໍຄິດວ່າລູກມັນຍາກ ບໍ່ມີບ່ອນຢູ່ເດ້ຊະ. ແມ່ນ. ເຮົາກໍໃຫ້ຢູ່ໄປ. ຄັນວ່າເຮົາແບບເປັນຄົນຈຸກຈິກໄປໂທບອກນ້ອງ ມັນຍັງບໍ່ໜີເດ້ ຍັງຢູ່ນີ້. ສົມມຸດວ່າຫັ້ນນະ ສົມມຸດວ່ານ້ອງຂ້ອຍກໍແບບ ໃຫ້ໜີໂລດ ຊິເຮັດແນວໃດຊະ? ແມ່ນໆໆ. ອັນນີ້ຂ້ອຍກໍວ່າ ນ້ອງຂ້ອຍກໍວ່າດີຢູ່ ເພິ່ນກໍບໍ່ໄດ້ຮ້າຍຫັ້ນນະ ແຕ່ແຄ່ເພິ່ນເຈົ້າຂາຍຊື່. ຢູ່ນີ້ກໍຢູ່ບໍ່ແມ່ນໄດ້ປີແລ້ວເນາະ. ຂາຍແຕ່ຊ່ວງເດືອນຫຍັງ ໃກ້ແລ້ວ ເພາະວ່າບໍ່ຮອດກັນເນາະ. ໄດ້ປີໜຶ່ງ ໄປຂາຍ. ຂາຍຊ່ວງອັນເຂົ້າພັນສາເດ້ ເຮັດບຸນບໍ່ໄດ້ເດ້. ປີໜຶ່ງແລ້ວບໍ່? ຊ່ວງເຂົ້າພັນສາ. ເຂົ້າພັນສາກໍໃກ້ແລ້ວເດ້ເນາະ. ໃກ້ແລ້ວ ເກືອບແລ້ວ ບໍ່ຮອດປີກໍເກືອບແລ້ວເນາະ. 18 ນີ້ເນາະ. ຖືວ່າເຂົ້າໃຈກັນເບິດສອງກຳສອງຝ່າຍເນາະ ທາງ FC ຖືວ່າບໍ່ຄຽດໃຫ້ແມ່ນາງ ກໍຕ້ອງເຂົ້າໃຈກັນເນາະ. ບໍ່ເຄີຍຄຽດ. ກໍຕ້ອງ ລູກນະບໍ່ເຄີຍຄຽດໃສ່ແມ່ນາງ ແມ່ນາງຄຽດໃສ່ລູກຕະຫຼອດເລີຍ. ລູກໄປຫຼິ້ນນຳ ລູກໄປຫຼິ້ນນຳລຸງໝວຍ ໃຫ້ລຸງໝວຍເຂົານອນວ່າ. ໂດຍ ໂດຍ. ເຊີບໆໄວ້ເນາະ ເວົ້າບໍ່ໄດ້ເດ້. ເມືອແລ້ວເດີ ບັດນີ້ເດີລູກເດີ. ໄປໄວມາໄວ ເນາະ. ເມືອມາແລ້ວລະບັດນີ້ເນາະ. ໂດຍ ສະບາຍດີເດີ ທາງເຮົາກັນເລີຍເນາະ. ກາຍແຕ່ດົນແລ້ວວ່າເພິ່ນນະຍັງໃຫ້ຢູ່ອາໄສ ແລະທີນີ້ເພິ່ນກະເລີຍມາບອກໃຫ້ນ້ອງໂອ້ຍຮັບຮູ້ນຳກັນ ເພາະວ່າບ້ານຫຼັງນັ້ນນະ ຄົນທີ່ຮັບຮູ້ນະມີແຕ່ນ້ອງແຕກັບພໍ່ຈ້ອຍເນາະ. ບ່າວໂອ້ຍຍັງໄປທ່ຽວ ນ້ອງແຕວ່າ. ບາດນີ້ຫຼັງຈາກທີ່ຮູ້ຂ່າວຮູ້ຄາວແລ້ວ ໃນຄວາມຮູ້ສຶກເປັນຈັ່ງໃດບາດນີ້? ກໍບໍ່ໄດ້ເປັນຫຍັງ. ກະ ກໍທຳມະດາ ແບບເພິ່ນຊິຄຽດຊິຮ້າຍເພິ່ນຊິຫຍັງ ເພິ່ນໃຫ້ຢູ່ແນວນັ້ນກໍ ກໍດີໃຈແລ້ວເນາະ. ແມ່ນ. ບຸນແລ້ວເນາະ. ແມ່ນ. ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາແຈ້ງຂ່າວແຈ້ງອັນນັ້ນໃຫ້ນ້ອງໂອ້ຍທາງລູກເພິ່ນ ພໍ່ແມ່ພີ່ນ້ອງ ສາວນາງກັນເນາະ ເພາະວ່າທາງລູກເພິ່ນກໍຄືວ່າມັນແບບຢູ່ໃນເຮືອນນັ້ນ ແບບວ່າຂາຍ ເຮົາກໍຈ່າວ ແບບວ່າມັນກໍແຕ່ເຫິງແລ້ວ ເພາະວ່າສາວນາງກໍບໍ່ໄດ້ວ່າແນວໃດ ເພາະວ່ານ້ອງສາວກໍໃຫ້ຈ່າວຂາຍ ຈ່າວຂາຍ ແລ້ວບັດນີ້ເພາະວ່າສາວນາງກໍຈ່າວຂາຍໃຫ້ເພິ່ນຢູ່ ແຕ່ສາວນາງກໍຍັງບໍ່ໄດ້ບອກທາງລູກ ພໍ່ແມ່ພີ່ນ້ອງ ເພາະວ່າຍັງບໍ່ມີຜູ້ຊື້. ມື້ນີ້ສາວນາງກໍເລີຍໄດ້ມາບອກ ເພາະວ່າ FC ຫຼາຍໆຊ່ອງເນາະ ຜູ້ຄອມເມັນມາທາງຊ່ອງອື່ນນັ້ນແຫຼະວ່າ ເອົ້າ ສາວນາງຄືບໍ່ໃຫ້ຂໍນຳສາວນາງເລີຍ ເພາະວ່າມັນບໍ່ແມ່ນຂອງສາວນາງ ພໍ່ແມ່ພີ່ນ້ອງ ສາວນາງກໍໃຫ້ບໍ່ໄດ້ ເພາະວ່າກໍຂໍໂທດຂໍອະໄພເນາະ ມັນເປັນດິນຂອງນ້ອງ ເປັນເຮືອນຂອງນ້ອງ ເພາະວ່າມັນບໍ່ໄດ້ຂຶ້ນສິດກັບສາວນາງ ພໍ່ແມ່ພີ່ນ້ອງ ສາວນາງກໍໃຫ້ບໍ່ໄດ້. ສາວນາງກໍໄດ້ ກໍພໍໄດ້ແຕ່ໃຫ້ເພິ່ນນອນ ໃຫ້ເພິ່ນພັກ ເພິ່ນອາໄສຢູ່ນີ້ແຫຼະ. ສາວນາງກໍ ປົກກະຕິສາວນາງກໍບໍ່ຢາກໃຫ້ຂາຍ ເປັນຫຍັງຈະບໍ່ຢາກໃຫ້ຂາຍ ເພາະວ່າສາວນາງມີບ່ອນຜູກງົວຜູກຫຍັງ ແບບມັນອັນນັ້ນ ພໍ່ແມ່ພີ່ນ້ອງ. ຊັ້ນກໍສຳລັບຄລິບນີ້ກໍເນາະ ສາວນາງກໍໄດ້ມາແຈ້ງຂ່າວທາງ FC ຂອງສາວນາງ ແລ້ວກໍ FC ຫຼາຍໆຊ່ອງ ພໍ່ແມ່ພີ່ນ້ອງ ໃຫ້ຮັບຮູ້ນຳກັນເນາະ. ຕ້ອງໃຫ້ເຂົ້າໃຈນຳສາວນາງແດ່ເດີ ພໍ່ແມ່ພີ່ນ້ອງ ມັນບໍ່ແມ່ນເປັນຂອງສາວນາງ. ສຳລັບຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້ ເລື່ອງຂອງບ່າວໂອ້ຍເພິ່ນເນາະ. ສາວນາງໄດ້ມາບອກຂ່າວ ຂ່າວບໍ່ດີຫັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າບອກວ່າ ຄັນວ່າມີຜູ້ຊື້ມື້ໃດກໍຖືວ່າໄດ້ລົງມາມື້ນັ້ນ ເພາະວ່າ ມີຜູ້ຊື້ແລ້ວ ແບບເຂົາຈ່າຍເງິນແລ້ວ ກໍຖືວ່າບໍ່ໄດ້ນອນ. ບາງທີບັດມີທາງຜູ້ໃຫຍ່ເພິ່ນ ອີ່ຕົນສົງສານເພິ່ນຊື້ ເພິ່ນປຸກຕູບໃຫ້ຢູ່ທາງຂ້າງເຮືອນນ້ອງ ເພິ່ນກະໄດ້ຢູ່ ພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ຈະນາງກະຊິຈົບໄວ້ຊ່ຳນີ້ເດີ ພໍ່ແມ່ພີ່ນ້ອງ FC ຫຼາຍໆຄົນເນາະ ຄູ່ທຸກຄົນ. ສາວນາງກະຊິລາໄປແລ້ວ ສຳລັບຄລິບນີ້ ໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເບິດທຸກຄູ່ທຸກຄົນ ເບິດທຸກຊ່ອງເລີຍ ພໍ່ແມ່ພີ່ນ້ອງ. ສາວນາງກະສະບາຍດີ.